ການຂະຫຍາຍບ່າທາງໂຄງການ BRT ຄືບໜ້າເກືອບ60%ແລ້ວ. ໂຄງການຂົນສົ່ງແບບຍືນຍົງໂດຍຜ່ານລົດເມດ່ວນ BRT ເປັນໜຶ່ງໂຄງການທີ່ປະຊາຊົນລາວໃຫ້ການລໍຄອຍ ແລະ ເປັນທີ່ສົນໃຈຂອງສັງຄົມພໍສົມຄວນ. ເຊື່ອວ່າທຸກຄົນທີ່ໄດ້ຜ່ານຖະໜົນໄກສອນຈະເຫັນທຸກວັນ. ບໍລິສັດກໍເລັ່ງມືເຮັດໜ້າທີ່ຂອງຕົນຢ່າງຕໍ່ເນື່ອງ, ຕາມຂ່າວລາຍງານມາຮອດປັດຈຸບັນນີ້. ການຂະຫຍາຍບ່າທາງໃຫ້ກວ້າງອອກໃນຈຸດທີ່ໃກ້ສະຖານີຕ່າງໆ ແມ່ນມີຄວາມຄືບໜ້າແລ້ວເກືອບ60%. ໂດຍຂ່າວຈາກປະຊາຊົນລາຍງານວ່າ ມາຮອດປັດຈຸບັນ, ການຂະຫຍາຍບ່າທາງຈຸດປະຕູໄຊຫາສາມແຍກຄຳຮຸ່ງ ໜ້າມະຫາວິທະຍາໄລແຫ່ງຊາດ ຂອງໂຄງການກໍ່ສ້າງທາງລົດເມດ່ວນ BRT ມີຄວາມຄືບໜ້າຫຼາຍກວ່າ58%. ສ່ວນລະບົບໄຟອຳນາດທີ່ໃຊ້ການບໍ່ໄດ້ ຍ້ອນຜູ້ຮັບເໝົາກໍ່ສ້າງຂະຫຍາຍເສັ້ນທາງອອກສອງຟາກທາງ, ສົ່ງຜົນກະທົບກັບສາຍໄຟເຍືອງທາງ, ເຊິ່ງພາກສ່ວນກ່ຽວຂ້ອງໄດ້ເລັ່ງແກ້ໄຂໃຫ້ສາມາດນຳໃຊ້ເປັນປົກກະຕິແລ້ວ. ທ່ານ ຄຳແສນ ສີວົງໄຊ ຜູ້ຈັດການໂຄງການກໍ່ສ້າງທາງລົດເມດ່ວນ BRT ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 12 ມີນານີ້ວ່າ ການຂະຫຍາຍບ່າທາງຂອງໂຄງການກໍ່ສ້າງທາງລົດເມດ່ວນ BRT ແບ່ງອອກເປັນສາມໄລຍະຄື ໄລຍະທີໜຶ່ງ ແຕ່ປະຕູໄຊຫາວົງວຽນ450 ປີ, ໄລຍະທີສອງ ແຕ່ວົງວຽນ450 ປີ ຫາໄຟແດງດົງໂດກ. ໃນຈຸດດັ່ງກ່າວ ສາມາດຂະຫຍາຍບ່າທາງສຳເລັດ ແລະ ໂຄງສ້າງ BRT ຖືວ່າມີຈຸດຂຶ້ນລົງຂອງສະຖານີຢູ່ທາງກາງທັງໝົດ19 ຈຸດ, ກໍ່ສ້າງຮາກຖານສຳເລັດ15 ຈຸດ, ຍັງເຫຼືອສີ່ຈຸດ. ສ່ວນໂຄງສ້າງດ້ານເທິງໄດ້ຕິດຕັ້ງຢູ່ເຈັດສະຖານີ, ມີໜຶ່ງສະຖານີໄດ້ສຳເລັດການກໍ່ສ້າງ100%. ສຳລັບການຂະຫຍາຍບ່າທາງແມ່ນ50 ຊັງຕີແມັດ ຫາ 3 ແມັດ, ຖ້າຈຸດທີ່ສະຖານີແມ່ນຈະເປີດກວ້າງອອກຈຸດນັ້ນ ກໍຈະມີການຂະຫຍາຍບ່າທາງອອກ3 ແມັດ, ຈຸດທີ່ມີເລນຕອນກາງກວ້າງເຂດນັ້ນຈະຂະຫຍາຍ50 ຊັງຕີແມັດ ຫາ 1 ແມັດ. ສຳລັບທາງຍ່າງຍັງມີຄືເກົ່າ ຢ່າງໜ້ອຍ1 ຫາ 1.5 ແມັດ ແລະ ໄລຍະທີສາມ ແຕ່ໂພນພະເນົາຫາສາມແຍກຄຳຮຸ່ງ ມະຫາວິທະຍາໄລແຫ່ງຊາດ, ເຊິ່ງປັດຈຸບັນໄດ້ສືບຕໍ່ຈັດຕັ້ງປະຕິບັດໃນໄລຍະທີສາມ ສຳເລັດຫຼາຍກວ່າ58%, ຄວາມຍາວ9 ກິໂລແມັດກວ່າ, ຄາດວ່າຈະໃຫ້ສຳເລັດພາຍໃນເດືອນກໍລະກົດປີນີ້. ເພື່ອຮັບປະກັນໃຫ້ການສັນຈອນໄປມາຂອງພາຫະນະຕ່າງໆ ມີຄວາມສະດວກສະບາຍທີ່ສຸດ, ເຖິງວ່າຈະພົບຄວາມຫຍຸ້ງຍາກຫຼາຍສົມຄວນໃນການຈັດຕັ້ງປະຕິບັດຕົວຈິງ, ເປັນຕົ້ນ ສິ່ງກີດຂວາງຕ່າງໆ ເຊັ່ນ ເສົາໄຟຟ້າ, ລະບົບສາຍໃຍແກ້ວຢູ່ພື້ນດິນ, ລວມເຖິງການສັນຈອນທີ່ໜາແໜ້ນໃນແຕ່ລະວັນ. ໂອກາດນີ້, ທ່ານ ຄຳແສນ ສີວົງໄຊ ຍັງຮຽກຮ້ອງເຖິງສັງຄົມ, ກໍຄືຜູ້ຊົມໃຊ້ພາຫະນະໃນນະຄອນຫຼວງວຽງຈັນ ທີ່ສັນຈອນໄປມາຜ່ານບໍລິເວນຈຸດກໍ່ສ້າງ ໃຫ້ອົດທົນຮ່ວມກັນ, ມີສະຕິ ແລະ ເພີ່ມຄວາມລະມັດລະວັງໃນການຂັບຂີ່ຍານພາຫະນະ ເພື່ອຫຼີກລ່ຽງອຸບັດເຫດທີ່ອາດຈະເກີດຂຶ້ນ. ຖ້າໂຄງການກໍ່ສ້າງທາງລົດເມດ່ວນ BRT ໄດ້ຮັບການຈັດຕັ້ງປະຕິບັດສຳເລັດຕາມແຜນການ, ຈະຊ່ວຍຫຼຸດຜ່ອນຄວາມແອອັດຂອງການສັນຈອນຢູ່ນະຄອນຫຼວງວຽງຈັນດີຂຶ້ນກວ່າເກົ່າ. ດິນງາມບ້ານນາໄຫ ໃກ້ຕະຫຼາດດົງຄຳຊ້າງ, ຫ່າງຈາກທາງໃຫຍ່ປະມານ100 ແມັດ, ມີທາງປູຢາງຜ່ານກາງ ກວ້າງ6 ແມັດ, ຜ່ອນ12 ເດືອນບໍ່ມີດອກເບ້ຍ ແລະ ສາມາດຜ່ອນໄລຍະຍາວເຖິງ15 ປີ. ພິເສດ, ໄລຍະນີ້ ທາງບໍລິສັດມີຂອງແຖມຫຼາຍຢ່າງ ເຊັ່ນ ກົງເຕີນ້ຳ, ກົງເຕີໄຟຟ້າ, ເສົາຮົ້ວດິນຈີ່, ປຸກສ້າງໄດ້ເລີຍ. ຈ່າຍຄົບ, ມີໃບຕາດິນຂອບທອງໃຫ້ພ້ອມ. ໂທເລີຍ 020 5992 6995, 020 5504 3399, 020 9563 4364.